ຫວານຢູ່ເນາະ ຫວານ ແບບວ່າເຮົາເກັບມັນທັນລະສຸກຄັກ ມັນຈະອອກຫວານໆ ຫວານອົມສົ້ມ ຫວານອົມປ່ຽວ. ນີ້ເນາະ. ສະບາຍດີ ສະບາຍດີ ສະຫວັດດີພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ດີພາມາສວນສະຕໍເບີຣີພີ່ນ້ອງ ສວນສະຕໍເບີຣີຢູ່ສະຫວັນນະເຂດເນາະ. ສະຖານທີ່ກະຢູ່ທີ່ບ້ານນາແກ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ມັນຈະຢູ່ລະຫວ່າງເລີຍສະພານມິດຕະພາບເນາະ ເລີຍກ້ອງຂົວມິດຕະພາບລາວສອງ ສະຫວັນນະເຂດ ມຸກດາຫານ ເລີຍມາ ແລ້ວຂ້າງປ້ຳນ້ຳມັນສີເຫຼືອງເນາະ ຊິມີບ້ານນາແກ ແລ້ວກະຊິລ້ຽວຂວາມາປະມານ ທາງເຂົ້າມາປະມານ 20 ແມັດ ແລ້ວກະລ້ຽວຊ້າຍເນາະ. ຊື່ກະຊື່ສວນນະ ຊື່ສວນຈຳປາພີ່ນ້ອງ ຂ້າງປ້ຳນ້ຳມັນສີເຫຼືອງບ້ານນາແກ ແລ້ວກະລ້ຽວຂວາມາ ແລ້ວກະຂີ່ມາປະມານ 20 ແມັດ ກະລ້ຽວຊ້າຍເນາະ. ເຂົ້າມາກະຊິເປັນສວນສະຕໍເບີຣີ ແລ້ວກະມີດອກໄມ້ນຳ. ອັນນີ້ກະຊິເປັນດອກໄມ້ ດອກເສດຖີ ດອກເສດຖີ. ເຊິ່ງວ່າອັນນີ້ກະດອກເສດຖີ ເຄີຍປູກຂາຍບໍ່ ຫຼືວ່າໃດ? ແມ່ນ ຊິຂາຍອອກນຳ ຖັງລະ 25,000. ເອີ ຖັງລະ 25,000 ປະມານ 80 ບາດພີ່ນ້ອງ ຖ້າເງິນໄທກະເນາະ ເຂົາຈະປູກຂາຍ ດອກເສດຖີ. ເຢສວິລາ. ອັນນີ້ກະດອກເຢສວິລາ. ໂອ້ ເວົ້າຍາກເລີຍຊື່ນ ຊື່ເວົ້າຍາກຍາກ. ມີສອງສີ ສີບົວ ສີເຫຼືອງເດ້. ເຊິ່ງວ່າມັນຈະມີສອງສີເນາະ ແດງກັບ ສີເຫຼືອງກັບສີແດງນີ້. ດີມກະຫາກະເຄີຍເຫັນນະ ອາດຊິເຄີຍເຫັນແຕ່ບໍ່ຮູ້ຊື່ມັນເນາະ. ຊື່ມັນເຢສວິລາ. ທາງນັ້ນກະຊິເປັນດອກຊວນຊົມ. ດອກຊວນຊົມຫຼືດອກພີ້ເຮີຍ? ດອກຈຳປາບໍ? ຄ້າຍໆເນາະ ຕົ້ນເນາະ ຄ້າຍໆ ແຕ່ບໍ່ແມ່ນ. ມັນເປັນແບບດອກນະ ມັນເປັນດອກ. ອັນນີ້ນະ ຕົ້ນແກສະວິລັດ ຈັກມັນເປັນແກສະວິລັດຫວາ? ເອີ ເປັນແບບນີ້ເນາະ. ປູກຜັກໃສ່ເອົາ ໃສ່ ດອກດາວເຮືອງຫວາ? ແມ່ນໆ ດາວເຮືອງພັນໃຫຍ່ເດ້. ຄືບ່ອນນີ້ນະ ເຂົາເຈົ້າຊິເປີດເປັນບ່ອນແບບທ່ອງທ່ຽວ ແບບໃຫ້ມາຖ່າຍຮູບດອກໄມ້ເນາະ ແລ້ວກະມີສະຕໍເບີຣີຂາຍນຳເນາະ. ດຽວຊິພາໄປຍ່າງເລາະ. ຜັກຫວານ. ມີຜັກຫວານນຳບໍ່? ມີເດ້ ມອນຂຶ້ນ. ມອນມີເດ້ເຮີຍ. ອ້າວ ມອນລ້ຽງມອນ. ເອີ ມີມອນນຳ ຕົ້ນມອນທີ່ວ່າເຂົາເຈົ້າອັນລ້ຽງມອນໄວ້ເຮັດອັນທໍອັນນັ້ນນະ ທໍຂາຍ ເຫັນຂາຍ. ເພິ່ນຈະມີພັນໝາກເດ້ ເນັ້ນໝາກ. ອັນນີ້ນະ ເປັນພັນໝາກ ເພິ່ນວ່າຊິເນັ້ນໝາກເນາະ. ນີ້ ດຽວໃຫ້ຕາກ້ອງຊູມໃຫ້ເບິ່ງກ່ອນ. ອັນທີ່ວ່າເຂົາເຈົ້າອັນປູກມອນລ້ຽງມອນຫັ້ນເດ້ ຕົ້ນມອນ. ຖ້າໃຜຍັງບໍ່ທັນເຄີຍເຫັນເນາະ ເປັນດອກເສດຖີ ຫັ້ນນະ. ມາ ດຽວຊິ ມື້ນີ້ເລາະທົ່ວສວນ. ອັນນີ້ກໍດອກເສດຖີລຸ້ນນ້ອຍຂາຍ. ຂາຍເທົ່າໃດເຮີຍ? ອັນນີ້ເພິ່ນທັນລະຕິດລາຄາໃຫ້ຂາຍ ແຕ່ຊິຂາຍອອກເປັນປະມານເດືອນໜ້ານີ້ແຫຼະ. ເອີ ອັນນີ້ກະຊິໄວ້ຂາຍຄືກັນເນາະ. ໂອ້ ທາງນີ້ກະຊິເປັນເຮືອນກ້ວຍໄມ້ເນາະ ເຮືອນກ້ວຍໄມ້. ອັນນີ້ກະມີ ໂອ້ ກົກໝາກສະເວີ ແມ່ນ ທີ່ວ່າເຂົາເຈົ້າໄປຜັດໃສ່ໝູເນາະ. ແມ່ນໆ ທີ່ວ່າ ເອີ ຂ້າກະເຫັນເປັນຄັ້ງທຳອິດເລີຍ ຄ້າຍໆແບບຜັກທີ່ວ່າອັນ ພວກ ເອົາໃບມັນເດັດໄປແກງໄປຂົ້ວໄດ້. ເອີ ໃບມັນກະສາມາດເດັດໄດ້ເນາະ ເດ້ໝາກມັນນະ. ໄດ້ຊູມໃຫ້ເບິ່ງເນາະ ໄປຜັດໃສ່ໝູ ຜັດໃສ່ເຮັດ ທຳເປັນເຮັດຖົງກິນໄດ້ເນາະ. ເກສອນເຮົາປູກຫຼັງເຮົານະ ງາມໆເລີຍ ແມ່ນ ມັນຕິດເລີຍ ປູກງາມ. ຕົ້ນສະເວີ ຫາກະເຄີຍເຫັນຄັ້ງທຳອິດເລີຍ ເຂົາປູກແບບນີ້ເນາະ. ອັນນີ້ໝາກນັດສີເດ້. ໂອ້ ອັນນີ້ນະ ໝາກນັດສີ ມີທຸກຊະນິດເລີຍນີ້. ເອົ້າ ອັນແບບເຂົາເຈົ້າເອະ ຊິເພິ່ນມີໝາກຢູ່? ມີ ມີໝາກ ມັນເປັນໝາກ. ອໍ ໝາກນັດ ແຕ່ມັນດອກມັນຄ້າຍໆກັບດອກກຸຫຼາບນີ້ແຫຼະ ດອກມັນຫາງາມໃດ໋. ເຫັນໃນຮູບອ້າຍເພິ່ນໃຫ້ ເຮົາກະເຄີຍເຫັນເນາະ ໝາກນັດສີ. ເຮົາມາປູກແລ້ວນີ້. ອັນນີ້ກະປູກຂາຍ ຫຼືວ່າປູກເອະຊີ້ນະ? ກະ ຊິຂາຍຕົ້ນມັນ. ແມ່ນ ເພິ່ນກະຊິເອະ ຂາຍໄປນຳຫັ້ນແຫຼະ ຂາຍໄປນຳເອງ. ທັງເທິງຫົວເຮົາກ້ວຍໄມ້ເນາະ. ແມ່ນ ກ້ວຍໄມ້ທັງໝົດເລີຍ. ປ້າ ມີຫຼາຍສາຍພັນເລີຍນີ້. ນີ້ກະຊິເປັນພວກກ້ວຍໄມ້ທັງຫຼາຍເນາະ ພັນກ້ວຍໄມ້ ມີຫຼາຍສາຍພັນ. ອັນນີ້ນະ ອັນດີມຖ້ວຍນະວ່າພູແທ້ໆ ບໍ່ແມ່ນເດ້ ເພິ່ນຮ້ອງວ່າຕົ້ນພິກໄທ ພິກໄທທີ່ເຮົາກິນນະເຮີ້ຍ. ເຮົາກໍຮູ້ເດ້ ຕົ້ນພິກໄທເນາະ. ໂອ້ ຫຼາຍແຮງເລີຍ. ຕົ້ນນີ້ກໍຜັກຫວານ. ໂອ້ ມາເບິ່ງເດີ. ທາງນີ້ກໍຊິເປັນກ້ວຍໄມ້ທາງເທິງນະ. ອັນນີ້ກໍຊິເປັນ ໂອ້ ຜັກຫວານ ຫາກະຂຶ້ນ. ອັນແລກຄືຄ້າຍຄືຜັກກະເດົາເລີຍ. ແຕ່ວ່າດອກມັນເລີຍ. ຮະ? ດອກມັນ ເລີຍ ມາເບິ່ງ ເດ ຊິຊູມໃຫ້ເບິ່ງ. ຄືຜັກກະເດົາ. ຕົ້ນຜັກຫວານທີ່ວ່າເຮົາໄປແກງໃສ່ປາ ແກງໃສ່ໝູແດງນະ. ເປັນແບບນີ້ເນາະ. ອັນນີ້ນັ້ນ ດຽວພີ່ມັກຄ້າຍຄືຜັກກະເດົາເນາະ. ເບິ່ງທຳອິດນຶກວ່າຜັກກະເດົາເນາະ. ເຮີ້ຍ ອັນນີ້ນະ ເປັນແບບສວນ ເປັນຂອງແບບລາວຄົນໄທ ລາວມາລົງທຶນພີ້ເນາະ. ເຮັດກັບອ້າຍ ອ້າຍເປັນຄົນລາວ. ອ້າຍເປັນຄົນລາວ ແບບລົງທຶນຮ່ວມກັນ ອາດຊິປະມານນີ້ເນາະ. ອັນຈົນໄດ້ໃສ່ ໂອ້ ທຳອິດແລ້ວເຮົາກໍໄປໃສ່ຖັງດິນ. ອັນນີ້ເບ້ຍດອກເສດຖີນະ ເອົາກ້ານມັນເນາະ ເອົາກ້ານມາໃສ່ຖັງ. ແມ່ນ ເອົາກ້ານມັນມາ ໃສ່ຖົງຊະເນາະ ໃສ່ຖົງມັນນີ້ ແລ້ວກໍເຮົາກໍຂະຫຍາຍໃສ່ຖັງ ໃສ່ຖັງໃຫຍ່ ມັນກໍຊິງາມ. ພີ່ບູມ อะไรวะ ที่ชื่อติดอยู่กับปาก แกะไม่ออก แกะออกไปเร็ว ๆ แกะไม่ออก แกะออกเมื่อไหร่จะบอกได้ ກ້ວຍໄມ້ກຳລັງອອກດອກ ມີຫຼາຍສາຍພັນເດ້ໂຕນີ້ ງາມເວີຍໂຕນີ້ເຮີ້ຍ. ອັນນີ້ ສີອອກມ່ວງໆ ປະສົມຂາວ. ດອກໃຫຍ່ຢູ່ ນີ້. ສ່ວນວ່າທາງນີ້ກໍຊິເປັນບ່ອນເຂົາເຈົ້າປູກສະຕໍເບີຣີເນາະ ເຂົາເຈົ້າຊິປູກໃສ່ແບບນີ້ ຖົງແບບນີ້ເນາະ ແຕ່ວ່າມັນຍັງບໍ່ທັນເກັບ ເຂົາເຈົ້າຫາກະເກັບໄປຫວ່າງມື້ໜຶ່ງສອງມື້ເນາະ. ໂຕນີ້ມັນກຳລັງຊິສຸກ ດຽວດີຊິຊີມໃຫ້ເບິ່ງ. ອັນນີ້ນະ ເກັບສົດໆຈາກຕົ້ນ. ຫວານຢູ່ເນາະ ຫວານ ແບບວ່າເຮົາເກັບມັນທັນແລ້ວສຸກຄັກ ມັນຈະອອກຫວານໆ ຫວານອົມສົ້ມ ຫວານອົມປ່ຽວ. ນີ້ເນາະ ຊີມຈາກຕົ້ນເລີຍ. ໂຕນີ້ຫວານກວ່າຕວງຫັ້ນ ເພາະມັນຢາກສຸກກວ່າ. ແຊບໆ. ນີ້ເຂົາເຈົ້າປູກເປັນສອງແຖວແບບນີ້ເລີຍ. ນີ້ນະ ຊິເປັນບ່ອນຜູ້ຄົນແບບມາຊົມ ແບບມາຖ່າຍຮູບ ແລ້ວກະມາຊື້ກໍໄດ້ເນາະ ຊື້ຢູ່ໃນສວນເຂົາເຈົ້ານີ້. ເຮີ້ຍ ກ່ອງເທົ່າໃດເກາະ ບໍ່ທ້ອງນະ? ຊື້ຢູ່ສວນກ່ອງ 20 ພັນ. ຖ້າເຂົາຈະມີລາຄາສົ່ງແມ່ນບໍ່? 20 ພັນເລີຍບໍ່? ມີກ່ອງໃຫຍ່ກັບກ່ອງນ້ອຍ ອັນນີ້ກ່ອງ 20 ພັນ. ແຖບນີ້ທັງແຖບກໍຊິເປັນສະຕໍເບີຣີເລີຍ. ເດໂຊນມັນກຳລັງອອກດອກ ເດໂຊນມັນກຳລັງອອກ. ອັນນີ້ ສ່ວນນີ້ກຳລັງປົ່ງໝາກ. ເດ້ໆໆ ໃຫ້ຊູມ ເດ້ ຊູມໝາກເບິ່ງໜ້ອຍ. ແຕ່ກ່ອງຊີມລະ. ນີ້ສະຕໍເບີຣີອີກ ກຳລັງໃກ້ຊິສຸກ ກຳລັງເລີ່ມ. ທັງແຖບແມ່ນສະຕໍເບີຣີໝົດເລີຍ. ເຊິ່ງວ່າໂຊນນີ້ກໍຊິເປັນດອກສວນຊົມເນາະ. ນີ້ທັງແຖບເລີຍ ປູນໄປພຸ້ນເລີຍ.